ສະບາຍດີເນາະ, ມື້ນີ້ມາພົບກັນອີກຢູ່ໃນຊ່ອງຂອງຮຽນກ່ອນຮູ້ກ່ອນ. ຢູ່ໃນມື້ນີ້ເຮົາຈະພາກັນໄປຮຽນຮູ້ ຫຼືວ່າພິສູດກ່ຽວກັບເນື້ອທີ່ຂອງຮູບສາມແຈ ທີ່ວ່າເທົ່າກັບໜຶ່ງສ່ວນສອງຂອງ A ຫັດ ຫຼືວ່າໜຶ່ງສ່ວນສອງຂອງພື້ນຄູນໃຫ້ກັບລວງສູງ. ເຊິ່ງເຮົາກໍນຳໃຊ້ຢູ່ໃນທຸກມື້ນີ້ແຫຼະເນາະ. ຖ້າວ່າຊອກຫາເນື້ອທີ່ຂອງຮູບສາມແຈ ເຮົາກໍຈະບອກຈື່ວ່າເທົ່າກັບໜຶ່ງສ່ວນສອງ A ຫັດ ຫຼືວ່າພື້ນຄູນລວງສູງ. ແຕ່ວ່າສູດໂຕນີ້ມັນໄດ້ມາແນວໃດຫັ້ນ ໃຫ້ເຮົາໄປເບິ່ງນຳກັນເລີຍເນາະ. ຢູ່ໃນຮູບສາມແຈສາກໂຕນີ້ເນາະ, ຢູ່ໃນຮູບສາມແຈສາກ ABC ໂຕນີ້ ຖ້າວ່າເຮົາຢາກໄດ້ເນື້ອທີ່ຂອງຮູບສາມແຈສາກເນາະ, ເນື້ອທີ່ຂອງຮູບສາມແຈ ABC ໂຕນີ້ມັນຈະເທົ່າກັບ ຖ້າວ່າອີງຕາມສູດເລີຍເນາະ ກໍເປັນໜຶ່ງສ່ວນສອງເນາະ, ໜຶ່ງສ່ວນສອງ A ຫັດ ກໍຄື A ກໍຄືພື້ນເນາະ, ພື້ນກໍຄືຂ້າງ BC ຫຼືວ່າຂ້າງ A ເນາະ, ຄູນໃຫ້ກັບລວງສູງກໍຄື AB ຫຼືວ່າມັນເທົ່າກັບລວງສູງເທົ່າຫັດເນາະ A ຫັດ ແບບນີ້ເລີຍເນາະ. ແຕ່ວ່າກ່ອນເຮົາຈະໄດ້ສູດໂຕນີ້ມາເນາະ ແລ້ວເບິ່ງຈາກຮູບໂຕນີ້ແລ້ວ ເປັນຫຍັງມັນຈຶ່ງໄດ້ແນວນີ້ຫັ້ນນະເນາະ. ໃຫ້ເຮົາໄປເບິ່ງອີກເທື່ອໜຶ່ງເນາະ. ຖ້າວ່າເຮົາສັງເກດຈາກຮູບສາມແຈສາກໂຕນີ້ເນາະ A B ແລ້ວກະ C ໂຕນີ້ເນາະ. ຖ້າວ່າໃຫ້ເຮົາສາຍເນາະ ສາຍຢູ່ນີ້ໄປເນາະ ແລ້ວກະລົງມາຕັ້ງສາກຢູ່ນີ້ ໃຫ້ເຮົາໝາຍຈຸດນີ້ເປັນຈຸດ D. ດຽວນີ້ເຮົາຈາກຮູບສາມແຈ ABC ຖ້າວ່າເຮົາຕໍ່ເມັດ D ຢູ່ນີ້ຂຶ້ນມາເນາະ ແລ້ວກໍເຮົາຈະເຫັນວ່າມັນເປັນຮູບສີ່ແຈສາກແມ່ນຕິ. ດຽວນີ້ເຮົາຈະເຫັນວ່າເປັນຮູບສີ່ແຈສາກແມ່ນບໍ່? ເຊິ່ງວ່າເນື້ອທີ່ຂອງຮູບສີ່ແຈສາກເນາະ, ເນື້ອທີ່ຂອງຮູບສີ່ແຈສາກ ABCD ນີ້ມັນຈະເທົ່າກັບ ຂ້າງນີ້ກໍເປັນຂ້າງ A ຄືກັນເນາະ, ຂ້າງນີ້ໃຫ້ເຮົາໝາຍເປັນຂ້າງ A ຫຼືວ່າຄືກັນເລີຍເນາະ ຈາກຮູບໂຕນີ້ເນາະ ຂ້າງ A. ອັນນີ້ກໍເປັນລວງສູງຄືດຽວກັນເນາະ ກໍໝາຍເປັນຫັດໄວ້ເນາະ. ອັນນີ້ເນື້ອທີ່ຂອງຮູບສີ່ແຈ ABCD ເນາະ ມັນຈະເທົ່າກັບ A ຄູນໃຫ້ກັບຫັດເລີຍແມ່ນບໍ່? ເມື່ອເຮົາຮູ້ແນວນັ້ນແລ້ວ ເຮົາຈະສັງເກດເບິ່ງອີກເທື່ອໜຶ່ງເນາະວ່າ ຖ້າວ່າເຮົາຢາກໄດ້ແຕ່ຮູບສາມແຈ ABC ເທົ່ານັ້ນເນາະ, ເຮົາຢາກໄດ້ແຕ່ເນື້ອທີ່ ABC ນີ້ ສະແດງວ່າເນື້ອທີ່ຂອງຮູບສາມແຈ ABC ຈະເທົ່າກັບເນື້ອທີ່ທັງໝົດນີ້ຫານສອງແມ່ນຕິ, ຍ້ອນວ່າຢູ່ນີ້ຈະເປັນເຄິ່ງໜຶ່ງ ຢູ່ນີ້ຈະເປັນເຄິ່ງໜຶ່ງເນາະ, ຮູບສີ່ແຈສາກ ແລ້ວກໍເສັ້ນເນັງຈອມຂອງມັນເນາະ ຈະແບ່ງຮູບອອກເປັນສອງຮູບເທົ່າກັນແມ່ນຕິ. ຈະເທົ່າກັບເນື້ອທີ່ຂອງຮູບສີ່ແຈນີ້ຫານໃຫ້ກັບສອງແມ່ນຕິ. ເຊິ່ງວ່າເນາະ ເຊິ່ງວ່າເນື້ອທີ່ຂອງຮູບສີ່ແຈສາກເນາະ ຮູບສີ່ແຈສາກນີ້ມັນເທົ່າກັບ A ຄູນຫັດເນາະ ເທົ່າກັບ A ຄູນຫັດ. ດັ່ງນັ້ນສະແດງວ່າເນື້ອທີ່ຂອງຮູບສາມແຈ ABC ຂອງເຮົາຈຶ່ງເທົ່າກັບ A ຄູນຫັດນີ້ຫານໃຫ້ສອງ ຫຼືວ່າໜຶ່ງສ່ວນສອງ A ຫັດ ແລ້ວກໍ S ຮູບສາມແຈ ABC ຂອງເຮົາຈຶ່ງເທົ່າກັບໜຶ່ງສ່ວນສອງ A H ນັ້ນເອງເນາະ. ກໍຈາກການພິສູດ ຫຼືວ່າການຄິດໄລ່ເນື້ອທີ່ຂອງຮູບສາມແຈ ມັນກໍໄດ້ມາແນວນີ້ແຫຼະເນາະ.